ມື້ນີ້ມິລີຊິມາເຮັດໂຈກຢູ່ໃນໝໍ້ ອັນໝໍ້ເຮັດເຕົ້າຫູ້ເນາະທຸກຄົນ. ມິລີໃສ່ເຂົ້າໄລເບີຣີໄປປະມານສອງນີ້ເນາະ ແລ້ວກໍໃສ່ມັນເທດຍີ່ປຸ່ນ ແລ້ວກໍຈະມີໃສ່ໃບຕຳລຶງນີ້ ຊິໃສ່ຕຳຫຼັງເນາະ ແລ້ວກໍມີປາເນາະ ອັນນີ້ປານິນເນາະ ເຮົາກໍກະໃສ່ນັ້ນແຫຼະເນາະ. ແລ້ວກ່ອນອື່ນເຮົາກໍ ເຂົ້າໄລເບີຣີນີ້ ມິລີຈະມາແຊ່ກ່ອນເດີທຸກຄົນ ແລ້ວກໍເທນ້ຳມັນເຂົ້າໄປເລີຍ. ມິລີກໍຊິໃສ່ຊີອິ້ວຂາວໄປ 1 ຊ້ອນໂຕະ ແລ້ວກໍໃສ່ນ້ຳໄປທັງເບິດຢູ່ທີ່ 0.5 ml ເນາະ. ຈາກນັ້ນເຮົາກໍ ອັນນີ້ເຮົາກໍໄດ້ເປີດແລ້ວເນາະທຸກຄົນ ເປີດແລ້ວເຮົາກໍມາກົດຟັງຊັນໃຊ້ງານເນາະ. ບໍ່ຮູ້ວ່າຟັງຊັນນີ້ຂອງເຮົານີ້ມັນເປັນແບບ ມັນຈະຕັ້ງເປັນໂໝດແບບນົມຖົ່ວເຫຼືອງຫັ້ນ ແຕ່ວ່າເຮົາກະຈັບເວລາເອົາເນາະທຸກຄົນ. ຄືອັນນີ້ມັນຈະເປັນ 30 ປາຍນາທີເນາະ ແຕ່ວ່າເຮົາຕົ້ມບໍ່ຮອດນັ້ນເນາະ ຊິຕົ້ມປະມານ 5 ນາທີ 10 ນາທີ ເຮົາກະຈັບເອົາໃນໂທລະສັບເດີ.